ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີ. ຊິໄປຢາມຕຸ້ມພີ່ນ້ອງ ຢູ່ຫ້ວຍນີ້ແຫຼະ. ໃສ່ໄວ້ 3 ມື້ແລ້ວບໍ່ໄດ້ໄປຢາມພີ່ນ້ອງເອີຍ. ຢູ່ໃນຫ້ວຍໜອງຄອງບຶງນະພີ່ນ້ອງ. ໂອ້ ນາບ້ານເຂົາເຈົ້າມີແຕ່ຫຍ້າ. ຕອນນີ້ເຮົາກໍຢູ່ອັນ ຢຽບນ້ຳ ຢູ່ບ້ານຄັນສູງພີ່ນ້ອງ ບ້ານຄັນສູງ ຢູ່ປະເທດໄທເນາະ ປະເທດເພື່ອນບ້ານ. ມີແຕ່ນາເຂົາເຈົ້າຢອດເອົາພີ່ນ້ອງເອີຍ ທາງນີ້ ເປັນແຖວໄປ. ນີ້ນາເຂົາເຈົ້າຢອດເອົາ ເຂົາເຈົ້າບໍ່ໄດ້ຄ່ອຍດຳໄດ໋ນາທາງນີ້ພີ່ນ້ອງເອີຍ. ຜ່ານດາວເຮົາໄປກ່ອນແຫຼະພີ່ນ້ອງ ຈັກຖືກຫຼືບໍ່ຖືກເນາະ. ໄປເບິ່ງໄປຮັບຊົມນຳກັນພີ່ນ້ອງ ໄປລຸ້ນໄປຮັບຊົມນຳກັນ. ນີ້ຜ່ານດາວຢາມແລ້ວພີ່ນ້ອງ. ຖືກຫຍັງເກາະ? ຖືກເຕົ່າ. ເອົາແລ້ວ ໄອ້ໂງ່ ໄອ້ໂງ່ບໍ່ດາວນະ. ມາຢາມໄອ້ໂງ່ພີ່ນ້ອງເອີຍ. ເອົາຂຶ້ນມາເວີຍ. ເຂົາເຈົ້າຮ້ອງວ່າໄອ້ໂງ່ພີ່ນ້ອງ. ຜັກບຸ້ງກໍຫຼາຍເລີຍເວີຍ. ໂອ້ ຜັກບຸ້ງພີ່ນ້ອງ. ໃນຫ້ວຍໃນຮ່ອງເລີຍພີ່ນ້ອງເອີຍ. ປາຫຍັງ? ເຕົ່າລູກມັນ ອ້າວ ຕາຍອີກ. ໂອ້ຍ ມັນຖືກຈົນເນົ່າວະ. ປານະ ຕົວໃຫຍ່ ແມ່ນີ້. ປາຫຍັງວະ? 3 ມື້ບໍ່ໄດ້ມາຢາມ ປາຄໍ່ວ່າ ປາເຊື່ອມ. ໂອ້ ປາຕອງ ປາຕອງ ປາຕອງ. ໃສ່ໄວ້ເລີຍ ເປັນເຫຍື່ອລໍ້ ປາຂາວເວີຍ. ເຮີ້ຍ ລູກເຕົ່າຕາຍເດ້ວະ. ໂອ້ຍ ຫາມັນປານ້ອຍ ປາກິນນະ. ໄດ້ແຕ່ຖົງນະ ເດ້ ກິນໄວ້ນີ້. ໃສ່ຖົງໂລດ. ໃສ່ລູກເຕົ່ານະ. ແມ່ນບໍ່? ຍັງອ່ອນໆໜຶ່ງເຕົ່າ ຍັງອ່ອນໆໜຶ່ງຢູ່. ຈິງເດ້ ຄັນແມ່ນໃຫຍ່ນີ້ເອົາໄປປ່ອຍລ້ຽງ ເອົາຫົວມັນໃສ່ໄວ້ຄືເກົ່າເຮົາກໍໄດ້ເນາະ. ມັນຕ້ອງຍ້າຍລົງໄປເລິກກວ່ານີ້ອີກ. ບໍ່ເລິກບໍ່ໄດ້ວະ ມັນນັ້ນນະ ວິດເລີຍ ມັນວິດ. ບໍ່ ຍ້າຍຂ້າງນີ້ແຫຼະ ຂ້າງນີ້ມັນ ຍ້າຍລົງໄປໂລດ. ຜັກບົ້ງອັນນັ້ນມີຍອດງາມໆເຮີ້ຍ. ເກັບໄປຜັດເປັນຫຍັງວະ? ເຢີມ ເກັບເອົາເວີຍ ເກັບຜັກບົ້ງນະໄປຜັດ. ໂອ້ຍ ຖືກປາຫັກເນົ່າພີ່ນ້ອງເອີຍ. ຄົງບໍ່ໄດ້ມາຢາມ 3 ມື້ເລີຍເນາະ. 3 ມື້ບໍ່ໄດ້ມາຢາມ. ແນວນີ້ແຫຼະ ການຫາຢູ່ຫາກິນຂອງບ້ານນາເຮົາ ງ່າຍໆພີ່ນ້ອງ ສະບາຍໆ ງ່າຍໆ ບໍ່ຕ້ອງຟ້າວຕ້ອງຟັ່ງ ບໍ່ຕ້ອງດີ້ນ ບໍ່ຕ້ອງລົນ ຫາກິນແບບສະບາຍເລີຍ. ຫ້ວຍເດ້ເນາະນີ້ເນາະ. ຫ້ວຍບໍ່? ຫ້ວຍຫຼືຮ່ອງວະ? ຕາມຫ້ວຍພີ່ນ້ອງເອີຍ ຫ້ວຍໜອງຄອງບຶງແຫຼະ ການຫາຢູ່ຫາກິນເຮົາກະຫາກິນແບບງ່າຍໆນະ ສະບາຍໆ ຕາມສະໄຕຊາວນາ. ນີ້ອີກອັນໜຶ່ງພີ່ນ້ອງ ລໍລຸ້ນລໍຊົມນຳກັນວ່າຊິຖືກຫຼືບໍ່ຖືກເນາະ. ມາຖ້າເບິ່ງເດີພີ່ນ້ອງເດີ. ຜັກບົ້ງມັນມີຍອດງາມໆເວີຍ. ມັນຂົມ ຜັກບົ້ງນີ້ເນາະ. ບໍ່ຢາກແຈບປານໃດ. ປາຕອງແໝ່ ປາຕອງນະ ຕາຍ ເນົ່າ. ຕົວໃຫຍ່ເຕີບໄດ໋ ໄປເບິ່ງອັນນີ້ ມາເບິ່ງອັນທີສອງພີ່ນ້ອງ. ອັນທີສອງເພິ່ນວ່າ ພານດາວເຮົາ ເບິ່ງກັນໄປຍາວໆເລີຍພີ່ນ້ອງເອີຍ. ນີ້ ມັນຄືປີ້ນແນວນີ້ວະ ໃສ່ຜິດບໍ່ວະ? ເປັນໃດ ງຽບບໍ່ຈັກ. ນີ້ ເພິ່ນວ່າຊິຖືກເລີຍບໍ່? ຮະ ຈັ່ງໃດ? ງຽບຈິບ ເພິ່ນວ່າ. ເດ້ ປາຫຍັງ? ຕົວດຽວ ປາຂາວອີກແຫຼະ. ເຮີ້ຍ ນີ້ມາຢາມສາມມື້ ກະແນວນີ້ຄືເກົ່າ ບໍ່ຖືກຄືເກົ່າ. ຕົວນີ້ນ້ອຍໜຶ່ງ ຕົວນີ້ບໍ່ຖືກວ່າ ໄວ້ຄືເກົ່າ. ປາຕະທໍພີ່ສັງນີ້ເນາະ ມີປາຢູ່ບໍ່ພີ່ນ້ອງເອີຍ? ງ່າຍບໍ່ວະ? ງ່າຍບໍ່ນີ້ ງ່າຍບໍ່? ມັນໃສ່ຝັ່ງນີ້ ບໍ່ເລິກໄປບໍ່ວະ? ອໍ ໂທ້ ໃສ່ຂວາງຫ້ອງໄວ້ແລ້ວນະ. ນີ້ແຫຼະ ຄືບໍ່ເລິກວະ? ເລິກປານໃດວະ? ດຽວກູປູຂ້າງນະກ່ອນ. ພານດາວເຮົາກຳລັງຊິໃສ່ເນາະພີ່ນ້ອງ ຕອນນີ້. ຖ້ວມຢູ່ບໍ່? ຖ້ວມຢູ່ ຖ້ວມຢູ່ບໍ່? ບໍ່ຖ້ວມວະ? ລົງກາງພຸ້ນແຫຼະຄັນແນວນີ້. ຕໍ່ກັບຕົວນີ້ເລິກວ່າ. ພຸ້ນ ຍ້າຍໄປທາງພຸ້ນ ທາງ ຍ້າຍໄປໝ່ອງເກົ່າ. ຍ້າຍບ່ອນ ເພາະມັນບໍ່ຖືກໃສແນວນີ້. ນີ້ ໃກ້ໆກັນນີ້. ເອີ ຈົມແລ້ວບັດນີ້ ໃສ່ໂລດ. ໂອ້ ເລິກເຕີບເດີຢູ່ນີ້. ເປັນໃດ ໃສ່ແລ້ວແລ້ວບໍ່? ດິນແຂງພະວະ. ເຂົາເຈົ້າກຳລັງຕຶກເບັດກັນຢູ່ພີ່ນ້ອງ ໄປເບິ່ງໄປຊົມເບິ່ງດູ ວ່າເຂົາເຈົ້າຊິໄດ້ຫຼືບໍ່ໄດ້ເນາະ. ຕຶກເບັດໃນໜອງສະນີ້ ໂອ້ ພາກັນນັ່ງຕຶກເບັດຢູ່ພີ່ນ້ອງເອີຍ. ໄປເບິ່ງພີ່ນ້ອງ ໄປເບິ່ງໄປລຸ້ນນຳກັນ. ໂອ້ ໄດ້ຢູ່ເນາະ ກຳລັງຍ່າງປາເຂັງຢູ່ຕອນນີ້. ປາຫຍັງອັນນີ້ນະ? ຕາຍແລ້ວບໍ່? ຕາຍແລ້ວ ໃສ່ຮຽບຮ້ອຍແລ້ວ. ວ່າຍັງບໍ່ຕາຍຢູ່ບໍ່ຫັ້ນ ບໍ່ໃສ່ແລ້ວຕາຍຊ້ຳ. ປາຢາງ ນີ້ບໍ່? ປາຢາງ ໃສ່ຂີ້ຮຽບຮ້ອຍເລີຍ. ໃສ່ຮຽບຮ້ອຍ ແຕ່ກ່ອນມັນຍັງບໍ່ຕາຍເລີຍ. ແຕ່ບໍ່ທັນໃສ່ຂີ້ບໍ່ຕາຍບໍ່? ແມ່ນ ຍັງດິນ ຍັງອັນນັ້ນຢູ່ ໃສ່ຂີ້ເລີຍ ໃສ່ ແລ້ວໄປພຸ້ນ ແລ້ວເມືອເອົາບັດ ກຳລັງໄຂ່ ໄປກົດເງິນລາວເລີຍບໍ່? ຮະ? ລາວໄປເອົາຢູ່ຊະນຸມານ ລາວຄືເມືອວ່າ ເອີ ປາຢາງພີ່ນ້ອງ ໂຕບັກໃຫຍ່ໜຶ່ງ. ມັນອັນ ຖ້າກົດເງິນກໍກົດຢູ່ເພິ່ນກໍໄດ້. ເອົາແຫຼະ ປາຫຍັງນະດາວ ຕາຍນະດາວ ແມ່ຜູ້ອງລອງຢູ່ນີ້ ໂຕບັກໃຫຍ່ເດ້ນີ້ ນີ້ນະ ນີ້ມຶງບໍ່ເຫັນບໍ່ປານີ້ ໂຕບັກ ເຂົາຂຶ້ນມາຍ່າງຢູ່ແມ່ກັນນີ້. ເອີ ຕາຍແລ້ວນະ ມັນຖືກ ໂອ້ຍ ມັນເນົ່າແລ້ວນີ້ນະ. ຕາຍ ກູກໍວ່າຢູ່ ນ້ຳມັນຂຸ້ນກະເດາະເນາະ. ແຕ່ວ່າເພິ່ນໄປເອົາເຄື່ອງ ເບິດໜອງຄັກໆ ປາລາວເຜື່ອໄປເອົານະ. ປ່ອຍນ້ຳນາລົງເຮີ້ຍ ຜູ້ຂຶ້ນມາທີ ນ້ຳນາດຳມັນຂຸ້ນ ປ່ອຍນ້ຳນາລົງ ມັນກໍເລີຍຕາຍ. ໂດດ ໂດດ ໂດດ. ພຸ້ນແລ້ວ ຕຶກເບັດ. ຮຽບຮ້ອຍ ມື້ອື່ນມານີ້ ບໍ່ໄດ້ກິນປາໃຫຍ່ແນ່ນອນ. ໂອ້ຍ ນີ້ນະ ຊິຫາມື້ອື່ນຫຍັງນີ້ ນີ້. ເອີ ແລ້ວຢູ່ ປາໃຫຍ່ເນົ່າແລ້ວ. ເອີ ລົງໄປເອົາຂຶ້ນມາດູ. ໂອ້ຍ ເນົ່າແລ້ວ. ປານິນບໍ່ຢາກ ປານິນ ປານິນ ອັນແລກກູຫາຢຽບຫາ ມັນບໍ່ເຫັນວະ. ໂອ້ຍ ເນົ່າ. ເບິ່ງ ເບິ່ງກໍຮູ້ ເຈົ້າວ່າໂຕມັນປາສວບກິນໃນປາຜັກບົ້ງນະ ບໍ່ຢາກ. ບໍ່ນີ້ນະ. ບໍ່ແມ່ນ ບໍ່ແມ່ນ ປາຄໍ່ ຫຼືປານິນວະ? ປານັ້ນເດ້ ປາຄືປາຢາງນີ້ນະ. ປາຢາງ ປານິນ. ປາຫຍັງ? ປາຂາວບໍ່ຢາກ ປານິນອີ່ຫຼີ. ອ້າວ ປາຂາວມັນອີກແລ້ວ. ເນົ່າ. ໄດ້ກິນລະ ເນົ່າ ເນົ່າ. ໄດ້ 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 ມັນຍັງແຂງຢູ່. ຫາກັບພູບໍ່ຢາກ. ບໍ່ໄດ້ກິນ ບໍ່ໄດ້ກິນ ໃສ່ໄວ້ພູເນາະ. ຍັງໄດ້ຢູ່. ໄວ້ໃສ່ຂີ້ມັນອອກ ໃສ່ຂີ້ອອກກັນ. ຍາກ ໂຕໜ້າ ໂຕໜ້າເຮົາຢຽບເອົາໄດ້ຫັ້ນ ໂຕ ເອົາ ເຮັດ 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 ນີ້ນະ ລາວກັບມາອີກແລ້ວ. ໄປເຕີມນ້ຳມັນບໍ່? ເຕີມນ້ຳມັນ. ເຮີ້ຍ ເບັດກູ ເບັດກູ ເບັດກູໄປອີກແລ້ວ. ເອີຍ ເອີຍ ປາເຂັງ. ກິນປາໃຫຍ່ ປານ້ອຍ ໂອ້ຍ ເນາະ ກິນຂາຍຄົນເນາະ. ຖິ້ມປາໃຫຍ່ ປານ້ອຍ ຖິ້ມປາໃຫຍ່ແລ່ນໃສ່ປານ້ອຍ. ໂອ້ຍ ຄັກຂະໜາດ. ເອີຍເນາະ ເອົາມາ ຊົກ ຊົກເກັດເລີຍ ໃສ່ເລີຍ ເກືອບເກືອໄວ້ ມຶງກິນ ໄວ້ ມາເຮັດເອົາໄດ້ ກູເຮັດບໍ່ໄດ້ເປັນເດີ. ເອົາ ສົ່ງ ເອົາ ປາໃຫຍ່ນີ້ສົ່ງ. ເຮັດແລ້ວແຫຼະ. ຊົກເກັດອອກ ຊົກເກັດອອກ ນີ້ໆ ໆ ຊໍໂລດ ນີ້ ໆ ຂູດໆ ເອົາໂລດ ໂທລະສັບມຶງນີ້ ເອົາ ເອົາໃສ່ອັນນັ້ນໄວ້ ໃຫ້ມັນຈົກເອົາໄວ້ນະ. ເອົາ ຈ້າງແດ່ ຈ້າງແດ່ ຕົວນີ້ ເບັດສຽບເບັດໄວ້ກ່ອນແປັບໜຶ່ງ. ຖິ້ມປາໃຫຍ່ແລ່ນໃສ່ປານ້ອຍ ພີ່ນ້ອງເອີຍ. ເອົາປາໃຫຍ່ ຖິ້ມປາໃຫຍ່ແລ່ນໄປເອົາປານ້ອຍບໍ່? ໄມ່ ນີ້ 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 ປາມັນຊິຫຼຸດເດີ ເດີ ບໍ່ ຊໍ ຊໍ. ເຮັດຫຍັງວະ ເຮັດຫຍັງວະ ໃນຮອຍຕີນເຮົານີ້ວະ ເບິ່ງ ປາໃຫຍ່ ກຳລັງຊຳແຫຼະປາຕອນນີ້ເນາະ ຈັດໄປ. ຊຳແຫຼະນີ້ແຫຼະ ທາງຂວາງເອີ ແຫຼະ. ດົມເບິ່ງດູມັນເນົ່າແລ້ວບໍ່? ໂອ້ຍ ສຸກແລ້ວ ຕາຈົນຂາວເລີຍນະ ມັນສຸກແລ້ວ ຕາຂາວເລີຍ. ປາຂາວມັນ. ໂອ້ຍ ຈັ່ງໃດ ຈັ່ງໃດດຽວນີ້ ເກັດມັນຄືຟົ້ງແທ້. ສຸກແຕ່ຢູ່ນ້ຳແລ້ວ ຕາມັນຂາວເດ້ ເພາະວ່າຕາຂາວມັນສຸກເດ້ ຕາຂາວເນາະ. ອາຈານແກ້ວເປັນຈັ່ງຊັ້ນ ບໍ່ຕ້ອງ ບໍ່ຕ້ອງຂູດ ແລ້ວອາຈານແກ້ວ ຍ່າງເລີຍນະ ຍ່າງຢູ່ນີ້ກໍໄດ້. ເອີ ຍ່າງກິນໂລດ. ເພື່ອເມືອເພື່ອມັນອັນນັ້ນເດ້ ເພື່ອໄດ້ຍ່າງບໍ່ເພື່ອ ບໍ່ຕ້ອງຊໍ ຂະໜາດນະ ເອືອບເກືອຍ່າງໂລດ. ເອີ ພໍ ບໍ່ຕ້ອງຊໍ ຊ່າງ ອະໄລວະ? ເອີ ຮະ? ເອີຍ ຢ່າ ບໍ່ຕ້ອງຊໍ ບໍ່ຕ້ອງຊໍ. ເອີ ເກືອບໍ່ຕ້ອງຊໍ ພໍແລ້ວ ປ່ອຍໄປໂລດ. ຮະ? ຈັດການຄະແນນນະ. ຍ່າງໄປເຈົ້າເຮັດອີກ. ມັນກິນ ມັນກິນ ກິນຢູ່ນີ້ໂລດ ເຮືອນນະໜາວໄດ້ ເພື່ອຊິເມືອ ຄ່ຳພຸ້ນ ຄ່ຳນ້ອຍພຸ້ນ ລູກມັນຊິອັນເນາະ. ຂະໜາດມື້ນະເອົາຂຶ້ນມາ ເອົາເມືອຍັງໜາວ ເອົາເຂົ້າຕູ້ເຢັນໄວ້. ມື້ນີ້ນ້ຳມັນຍັງກິນເຊີຍ. ເອົາ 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 ມັນບໍ່ຕາຍຢູ່. ໂອ້ຍ ຍິງເອົາປານຍັງບໍ່ຕາຍເລີຍ ຂີ່ມັນຕາຍ. ໂອ້ຍ ຊໍເກັດຮຽບຮ້ອຍ ເຜົາໄວ້ແລ້ວ. ໂອເຄ ຂໍຈົບຄລິບພຽງເທົ່ານີ້ແຫຼະ. ໂອເຄ ແມ່ສອນ ຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງນຳ.